ສະບາຍດີ FC ຊ່ອງກອກແກັກ Channel ເນາະ. ມື້ນີ້ພາພີ່ພານ້ອງມາກິນຊອຍຈຸພີ່ນ້ອງນີ້ ຊີ້ນງາມໆ 30 ກີບ ຕັບບານໂຕນີ້. ນ້ຳແຈ່ວກໍຕ້ອງດວງ ແມ່ນນ້ຳແກງຍາມເດືອນ 9 ເດືອນ 10. ດີວ່າແຕ່ລະເກັດ ສົງໄສເຂົາໄປຂັດນຳໂພນຢູ່ແຖວເດີ່ນບ້ານເດີ່ນຫຍັງ. ມາ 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 ໄອ້ປອນ. ໂອ້ຍ ຄືວ່ານັ່ງສູງແທ້ເນາະ ຈັ່ງບໍ່ຢາກເຫັນຫົວໜ້າ. ບໍ່ແລ້ວ ເປັນນຳຕັ່ງບໍ່? ເປັນນຳຕັ່ງຫັ້ນແຫຼະ ຕັ່ງ. ໂອ້ຍ ມີແຕ່ໝູບລົງແຫຼະ ຄັນຢາກເຫັນ. ນັ້ນແຫຼະ ຕ້ອງໝູບ. ສະບາຍດີ ສະບາຍດີ ເພື່ອນໆ FC ຂອງຊ່ອງກອກແກັກ Channel. ປອນ ປອນ ມື້ນີ້ມື້ສັນວັນດີເດີ ມື້ນີ້ເດີ. ຢ່າລືມໂຕນັ້ນເດີ ຈຸ ບາຍອງ ບາຍອງ. ໄດ້ເລື່ອງຢູ່ ຄັກຢູ່. ຫຍັບເຂົ້າໃນ ຫຍັບເຂົ້າໃນ ຫຍັບເຂົ້າໃນອີກລະ. ຫຍັບເຂົ້າມັນຈ້ຳລາມນະ. ໃຊ່ ຍັງເຫັນຢູ່. ໃຊ່ ມາກ່ອນນະເວີຍ. ພັນ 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 ພີ່ນ້ອງ. ນີ້ ຖົ່ວ ຫອມປົ່ນ ແຕ່ວ່າເລື່ອງພັນຂຶ້ນກັບຜູ້ມັກເດີ. ໂອ້ຍ ລືມຊື້ໝາກເຜັດດິບ. ແກ້ວ ໂອ້ ບໍ່ໄດ້ເຮັດຄລິບດົນນະ. ເສຍດາຍນະ ເລື່ອງກົບ. ຊີ້ນອັນນັ້ນ ຫື? ເປົ່າເອົາ ຊີ້ນມັນຈົນຢາກອັນນັ້ນ ຕັບກໍຈົນຢາກ ຢາກມາດບໍ່? ຕິດບໍ່ໄດ້ຖາມລາຄາ 200,000 ປາຍຢູ່ ໂລໜຶ່ງບໍ່? ບໍ່ ມັນຫຼາຍ ເບິດນະ ປາດເປັນພວງ ເປັນພວງ ເປັນພວງ ນີ້ປະມານ 2 ໂລປາຍ. ໂອ້ ຫຼາຍໂພດວ່າ ເຈົ້າຊິເອົາ ຊິເອົາ ເອົາ ມີເທົ່າໃດ ໂລໜຶ່ງ ໂລປາຍ. ເສຍຫາລົມຄັບ. ກິນລວກເອົາ. ໂອ້ຍ ເຜັດດິບເດ້ມາໃສ່. ຂອງເງິນຍັງເນາະ ແລ້ວ ຫື? ຂອງເງິນ ໂອ້ ຕົວນີ້ໄດ້ຄັກ. ຕົ້ມເພ້ຍ ຕົ້ມເພ້ຍ ຕົ້ມເພ້ຍ. ເຜັດຫອມໃສ່. ໄປຊີມ ຈາກໜ້ອຍໜຶ່ງ. ເຂົ້າກໍຫອມໆເນາະ ເພ້ຍກໍຄົມໆ. ໂອ້ ຄັນເປັນອອກໄປຫາຄືຊິຄັກ ບໍ່ແຈ້ງບໍ່? ແຈ້ງ ຍາມເຊົ້າອັນນີ້ແຈ້ງເບິດ. ເຫັນບັນຍາກາດບໍ່? ຄືມາເຫັນຟ້າ. ເອົາຕອນໃໝ່ໆນີ້ ເອົາເນາະ. ຢືດເອົາເດີ. ໂອ້ ຕົ້ມແຊບເວີຍ. ເປັນຂອງແທ້ຄັບ. ເອົາ ດຽວກ່ອນ. ມັນເກືອບ 4-5 ເດືອນ ບໍ່ໄດ້ກິນເຂົ້າເລີຍ. ເວລາ 4-5 ເດືອນ ລ່າສຸດມັນກິນ ບ້ອງໂສມ ບ້ອງໂສມ ເປັດອົບໄກ່ງວງເນາະ. ແມ່ນ ໆ ເດີນມາແລ້ວເລີຍ. ໂອ້ ບັນຍາກາດມັນຢາກເອື້ອມໜ້ອຍ ສຽງກືນຈົນດັງເອືອກ. ມັກແຮງປານນັ້ນກໍອົມນອນໂລດຕິເນາະ. ບໍ່ເປັນຫຍັງ. ໂສມທຳມະຊາດເດີພີ່ນ້ອງເດີ ມາບ້ອງໃສ່ເຫຼົ້າກິນ ເຊົ້າຈອກແລງຈອກ ກິນຫຼາຍເມົາ. ຄືນໜຶ່ງສາມສີ່ເທື່ອ ບ້ອງໂສມ ລຸກຍ່ຽວສາມສີ່ເທື່ອ. ໂອ້ຍ ພີ່ນ້ອງປາກເຊ ໃຜຢູ່ໃກ້ມາເດີ. ແມ່ນແຫຼະ. ວ່າຊິໂທບອກກໍວ່າຢ້ານເພິ່ນຄາ ໃຫ້ເພິ່ນເບິ່ງເອົາໃນຄລິບຊະ. ໂອ້ ຕັບຢ່ອນຢ່າງດີຕົວະ. ຕອນໜຶ່ງເພິ່ນບໍ່ໄດ້ໃສ່ ຂ້ອຍກໍລືມເບິ່ງ. ຕັບຢ່ອນປະມານສ່ຳນີ້ ບາດເພິ່ນແຈ້ງລາຄາ 200,000 ປາຍ ໂອ້ຍ. ຢູ່ບໍ່ຄ່ອຍມາໂທບໍ່? ປຶກສາໜ້າບູດ ເອີຍ ປານນັ້ນແບບຊິເອົາ ຊິເອົາ ໂອ້ຍ ຊິວ່າມັນປາດຫຼາຍປານນີ້. ເຫັນມີແຕ່ຕົວງາມ. ໜ້າຊື້ໃສ່ຕູ້ເຢັນເນາະ. ຕູ້ເຢັນເອົາມາກິນ. ໂລເທົ່າໃດຢູ່ນີ້? 90 ບາດ. ໃນໂລແສນ. ໂອ້ຍ ຕົ້ມອະລ່ຳ. ໄວເລີຍ ສີມືຕິດຢູ່ ທຳມະດາເດ້. ເຈ້ຍສອກໃຫ້ປູໝາກ. ໂອ້ ມີຮອດຫຍ້າ ຂີ້ມູກອອກນຳເວີຍ. ຕັດຕໍ່ແລ້ວກໍສົ່ງໃຫ້ອາຈານແສງຈັນເບິ່ງ. ໂອ້ ຄັກເອີຍ ວ່າ ຄືຊວນເລື່ອງໜາ. ໃຊ້ໄມ້ຢູ່ໃສ? ໄມ້ ໂອ້. ໂອ້ຍ ໂອ້ ຕັບ ຕັບ ຕັບ. 3000 ເອົາ 4000 ເອງ. ມື້ໜຶ່ງ 3-4000 ຢູ່ໃຊ້ໄດ້ເນາະ ແຕ່ງົວນີ້ແຫຼະ ພັນສົດ ພັນສົດ ບໍ່ມີຜັກ. ຕອນຢູ່ເຮືອນກິນຫຼາຍຢູ່ ແຕ່ວ່າກິນບໍ່ຄັກຄືຈັ່ງຊີ້. ກິນແບບຟ້າວ ແມ່ນ ແບບຟ້າວ ປຶບພັບ ປຶບພັບ ປຶບພັບຢູ່. ແລ້ວເຮົາບໍ່ກະບໍ່ກຽມໃຫ້ມັນຄັກມັນແນ່ ມັນນັ່ງກິນ. ໂອ້ຍ ມັນເສຍດາຍ ປາສອງໂຕ. ໄປເວີຍ ໃສ່ ໃສ່ ບໍ່ອາບນ້ຳມາ ມາເລີຍ. ໂອ້ ໜ້າຄັງເງິນນີ້ແນ່ວະ. ແລ່ນສະເໝີນີ້ກໍຊິປະມານຊົ່ວໂມງໜຶ່ງເຕັມເນາະ ແຕ່ພຸ້ນມາພີ່ນ້ອງ. ແລ້ວນີ້ເດ ວ່າຊິໂທຊວນພີ່ນ້ອງປາກເຊກໍຄິດບໍ່ພໍ້ ຄິດພໍ້ແຕ່ຈານເນື່ອງ. ໂອ້ຍ ອາຈານເນື່ອງລາວເອົານຳບໍ່ໄດ້ປະເພດນີ້. ຈານກີບຸນເໜືອເອົາກິນບໍ່ໄດ້ ລະຍ້ອນວ່າເຕະຕໍ່ໄດ້ຢູ່. ກິນແລ້ວບໍ່ເຂົ້າເຊົ້າ? ເອີ ໂອ້ ຊີມເບິ່ງຈັກຄຳ ນະ ພໍໄດ້ມີໜ້າໃນອັນນີ້ກໍໄດ້ນະ. ເອົາຄລິບລົງຢູທູບ ໄດ້ເງິນແບ່ງກັນເດ້. ບໍ່ແມ່ນໃຫ້ມີໜ້າຊື່ໆນະ. ເອີນະ ໂອ້ຍ ພໍບໍ່ ຕາຈະແຂງອີກ ມີຕົ້ນມີກາງ ແລ້ວກໍມີຖາດ. ເອີ ເຮັດຕາມວິຊາສະເພາະໂລດນະ. ໃສ່ກ້ອງນຳບໍ່ຕ້ອງວ່າຊັ້ນ ມັນຊິເຈັບທ້ອງ. ພີ່ນ້ອງ ມີແຕ່ວ່າຢອງຢ່າງດຽວ. ໂອ້ ຕົ້ມຊ່ຳນີ້ພໍດີ ມັນບໍ່ມີໄຂ່ເນາະ. ແມ່ນໆ ບໍ່ມີ ບໍ່ມີຂຶ້ນເລີຍ ບໍ່ມີລົງຈັກ. ເຈົ້າເປັນແຕ່ສະປິນເລກສູນໄປຫາກ້ອງ ເຈົ້າເຂົາຊິຈື່. ມີໂອກາດວ່າງໆ ໄປຢາມໄອ້ປ້ອນບໍ່? ຕ້ອງຢາມສວນກາເຟ. ຕາມອາກາດ. ໄປທາງໃດມັນໄປຕໍ່? ຮະ? ໄປທາງໃດມັນ? ຄົນໄປບ້ານນາຍາງ. ໃຊ່ດອກ. ໄປສົ່ງຄົນຢູ່ຫ້ວຍຍາງ. ມາຕິ ເອົາມາ ເດີ ລອງເບິ່ງ. ບໍ່ໄດ້ມາຢູ່ບໍ່ ລືມໂທຫາ. ເອົາເທົ່ານີ້ກ່ອນນະ ເພາະວ່າອັນບໍ່ທັນໄດ້ເອົາຈັກບາດເລີຍ ເອົາກ່ອນ. ງ່າຍຈັງ. ແກະແຕ່ເຊົ້າ. ເອົາກ່ອນພີ່ນ້ອງ ໂພນທອງ ມື້ນີ້ເພິ່ນວ່າເພິ່ນຊິນັດຊວນໄປກິນເຂົ້າ ເຮົາກໍເລີຍລອງກ່ອນ ທົດສອບ ທົດສອບຊອຍຈຸ ຊິຄືກັນບໍ່ກັບເພິ່ນມື້ແລງ. ໄປບ້ານຈານວິສັນ. ໂອ້ຍ ກິນແລ້ວປັດໂສປັດຄ້າງເນາະ. ກິນຫຍັງກິນຊາໄປ ຈັກຊິກິນຫຍັງ ເຫຼົ້າຢາປາແປ້ງນີ້ກໍໄດ້. ກິນກໍເຮັດງາມໆຕິ. ໂອ້ ສະຫຼັດມັນກໍງາມເລີຍ. ກິນແລ້ວເຍີະ ສົບຢູ່ປາກ. ເອີ ກິນທຸກກິນຫຍັງ. ໂອ້ໂຫ ຕັບເບິດກ່ອນໝູເນາະ. ຄັບ. ຄືນນີ້ກໍ 10 ໂມງ. ເອົາສ່ຳນີ້ກ່ອນເດີພີ່ນ້ອງເດີ ຢ່າລືມເບິ່ງຄລິບແລ້ວຢ່າລືມກົດຕິດຕາມ. ຄລິບໜ້າເດັດກວ່ານີ້. ມື້ແລງພໍ້ກັນຢູ່ບ້ານອີ່ຫຍັງລະ? ນາສົມຫວັງເນາະ. ເອີ ບ້ານນາສົມຫວັງ ນາສົມຫວັງ ນາສົມຫວັງ. ບ້ານຈານວິສັນ. ຄລິບໜ້າເດັດກວ່ານີ້ພີ່ນ້ອງ. ຍົກໃຫ້ສາມໂປ້ແຖມກ້ອຍພ້ອມ.